ເຈົ້າສະບາຍດີທຸກທ່ານ. ຊຶ່ງວິດີໂອນີ້ ຂ້າພະເຈົ້າຈະມາແນະນຳ ຫຼືວ່ານຳສະເໜີເຕັກນິກການຄົ້ນຫາໄດຣເວີຄອມພິວເຕີ ເຕັກນິກການດາວໂຫຼດໄດຣເວີຄອມພິວເຕີທີ່ວ່ອງໄວ ຫຼືວ່າທີ່ ໝາຍຄວາມວ່າທີ່ສາມາດດາວໂຫຼດຖືກນະ ຖືກກັບຄອມພິວເຕີຂອງເຮົານັ້ນ. ຊຶ່ງການດາວໂຫຼດໄດຣເວີຄອມພິວເຕີນັ້ນອາດຈະມີຫຼາກຫຼາຍວິທີໃນການດາວໂຫຼດ, ແຕ່ທີ່ສຳຄັນຄືຕ້ອງດາວໂຫຼດໃຫ້ຖືກຕ້ອງກັບຄອມພິວເຕີຂອງເຮົານັ້ນ. ຊຶ່ງຄອມພິວເຕີບາງລຸ້ນອາດຈະມີ ຕອນທີ່ທ່ານໄປຊື້ນັ້ນ ອາດຈະມີໄດຣເວີ ຫຼືວ່າແຜ່ນໄດຣເວີມານຳຄອມພິວເຕີຢູ່ແລ້ວ, ແຕ່ບາງຄອມບາງລຸ້ນອາດຈະບໍ່ມີແຜ່ນໄດຣເວີທີ່ມານຳ. ຊຶ່ງໃນເມື່ອທີ່ທ່ານລົງວິນໂດແລ້ວເນາະ, ທ່ານອາດຈະພົບບັນຫາຄືໄດຣເວີບໍ່ຄົບເນາະ, ໄດຣເວີບໍ່ຄົບ. ທ່ານຈະເຮັດແນວໃດເພື່ອຈະໄປດາວໂຫຼດໄດຣເວີນັ້ນໄດ້ ເພື່ອມາລົງໃສ່ຄອມພິວເຕີຂອງທ່ານ ເພື່ອໃຫ້ສາມາດໃຊ້ງານໄດ້ຕາມຄວາມຕ້ອງການ ຫຼືວ່າສາມາດໃຊ້ງານໄດ້ເນາະ. ຊຶ່ງມີຫຼາກຫຼາຍວິທີແລ້ວໃນການດາວໂຫຼດໂປຣແກຣມ ດາວໂຫຼດໄດຣເວີນັ້ນ ລ້ວນແຕ່ບັນດາທ່ານທີ່ເຄີຍໃຊ້ເນາະ ເຄີຍໃຊ້ ຫຼືວ່າເຄີຍດາວໂຫຼດ, ແຕ່ບາງເທື່ອອາດຈະບໍ່ເຈີເນາະ ອາດຈະບໍ່ເຈີກັບໄດຣເວີທີ່ເຮົາຕ້ອງການ ຫຼືວ່າໄດຣເວີທີ່ຄອມພິວເຕີຂອງເຮົານັ້ນ ທີ່ວ່າຍັງບໍ່ຄົບນັ້ນເນາະ. ຊຶ່ງວິທີການນີ້ ຂ້າພະເຈົ້າຈະຂໍແນະນຳເຕັກນິກນະ ເຕັກນິກທີ່ຂ້າພະເຈົ້າເຄີຍດາວໂຫຼດມາໃຊ້ແລ້ວໄດ້ເນາະ, ເຄີຍໄປດາວໂຫຼດແລ້ວໃຊ້ ມາລົງໃສ່ຄອມພິວເຕີຂອງເຮົາແລ້ວສາມາດໃຊ້ງານໄດ້. ຊຶ່ງວິທີຂອງຂ້າພະເຈົ້ານີ້ນະ ໄປດາວໂຫຼດໂປຣແກຣມ ມີໂປຣແກຣມເນາະ ມີໂປຣແກຣມເຂົ້າມາຊ່ວຍ. ໃຫ້ທ່ານເຂົ້າໄປທີ່ກູໂກເລີຍ ແລ້ວທ່ານພິມຄຳວ່າ ດາວໂຫຼດໄດຣເວີ identify ດາວໂຫຼດໄດຣເວີ identify ມາຮອດຕົວນີ້ ທ່ານໄປດາວໂຫຼດຕົວນີ້ເນາະ ຕາມເວັບໄຊຕົວນີ້ເລີຍ driveridentify.com ຕົວນີ້ ໃຫ້ທ່ານຄລິກເຂົ້າໄປເລີຍ. driveridentify.com ເນາະ ທ່ານໄປດາວໂຫຼດໄດ້ເລີຍ. ຂ້າພະເຈົ້າຈະເອົາລິງຕົວນີ້ໄວ້ດ້ານລຸ່ມຂອງວິດີໂອນະ ທ່ານສາມາດໄປດາວໂຫຼດໄດ້. ອິນເຕີເນັດກໍຢາກຊັກຊ້າ ຢາກຊ້າໜ້ອຍໜຶ່ງເນາະ. ແຕ່ໂປຣແກຣມຕົວນີ້ມັນກໍບໍ່ມີຂະໜາດຫຼາຍເນາະ ມີແຕ່ 2 ເມັກປະມານນີ້ເນາະ. ຫຼັງຈາກມາຮອດໜ້ານີ້ແລ້ວ ທ່ານຄລິກທີ່ດາວໂຫຼດ ດາວໂຫຼດຕົວນີ້ໄດ້ເລີຍ 4 ເມັກ ທ່ານໄປດາວໂຫຼດ ເລືອກບ່ອນເກັບໄວ້. ນີ້ມັນຈະ Is this your device manager? ມັນຈະສາມາດກວດສອບໄດ້. ຂ້າພະເຈົ້າຈະດາວໂຫຼດມາຢູ່ນີ້ ໃຫ້ທຳການຕິດຕັ້ງເນາະ ທຳການຕິດຕັ້ງໄດ້ເລີຍ. ກໍ next ໄປ accept next ໄປ. ຫຼັງຈາກທີ່ວ່າດາວໂຫຼດສຳເລັດແລ້ວເນາະ ຈະມີໜ້າຕ່າງຕົວນີ້ຂຶ້ນມາ ໃຫ້ທ່ານໄປຄລິກເຂົ້າທີ່ສະແກນ. ຫຼັງຈາກທີ່ວ່າລົງໄດ້ສຳເລັດແລ້ວ ມັນຈະມີໜ້າຕ່າງຕົວນີ້ຂຶ້ນມາ ໃຫ້ທ່ານຄລິກທີ່ Scan Now. ຂ້າພະເຈົ້າຂໍແນະນຳວ່າການທີ່ຈະສະແກນ ຫຼືວ່າສະແກນໄດຣເວີນັ້ນ ທີ່ນຳໃຊ້ໂປຣແກຣມຕົວນີ້ ຄອມພິວເຕີຂອງທ່ານຕ້ອງມີອິນເຕີເນັດເນາະ ຕ້ອງເຊື່ອມຕໍ່ອິນເຕີເນັດກ່ອນ. ຊຶ່ງຂ້າພະເຈົ້າເຊື່ອວ່າ Windows 10 ເນາະ ທ່ານລົງ Windows 10 ແລ້ວ ໄດຣເວີ wireless ຫຼືວ່າ driver ອິນເຕີເນັດນັ້ນຈະໄດ້ເນາະ ສ່ວນຫຼາຍຈະໄດ້ແລ້ວ ຄືສາຍ LAN ບໍ ຫຼື Wi-Fi ຕົວນີ້ເນາະ driver ສອງຕົວນີ້ຈະໄດ້ ມັນກໍຈະບໍ່ເປັນການຍາກທີ່ທ່ານຈະເຊື່ອມຕໍ່ wireless ນັ້ນໄດ້ເນາະ. ຖ້າ Windows 7 ເນາະ ມັນກໍຈະມີບາງລຸ້ນ Windows ອາດຈະບໍ່ໄດ້ driver ເນາະ ແຕ່ໂປຣແກຣມຕົວນີ້ມັນຕ້ອງການອິນເຕີເນັດເນາະ. ຂ້າພະເຈົ້າຄິດວ່າຢູ່ໃນ Windows 10 ມັນຈະສາມາດເຊື່ອມຕໍ່ Wi-Fi ໄດ້ເນາະ ຢູ່ໃນ Windows 10. ຫຼັງຈາກທີ່ເປີດມານີ້ ທ່ານຄລິກທີ່ Scan Now ໄດ້ເລີຍ ມັນຈະທຳການສະແກນນະ ຈະທຳການກວດສອບ driver ທຳການສະແກນ driver ໃນຄອມພິວເຕີຂອງທ່ານນັ້ນວ່າຍັງຕົວໃດ ຫຼືວ່າຕົວໃດທີ່ຕ້ອງການອັບເດດ. ຫຼັງຈາກທີ່ສະແກນແລ້ວ ມັນຈະມີນະ ມັນຈະອອກໜ້າຕ່າງຕົວນີ້ຂຶ້ນມາ ມັນຈະໂຊຢູ່ນີ້ເນາະ ມັນຈະໂຊຢູ່ນີ້ ຢູ່ໃນຄອມພິວເຕີຂອງຂ້າພະເຈົ້ານີ້ driver ຈະຄົບແລ້ວເນາະ. ຖ້າວ່າຄອມພິວເຕີຂອງທ່ານບໍ່ໄດ້ driver ນັ້ນເນາະ ມັນຈະມີຕົວສີເຫຼືອງໆຢູ່ນີ້ນະ ສີເຫຼືອງໆຢູ່ນີ້ ໃຫ້ທ່ານຄລິກ ຈະສັງເກດຢູ່ບ່ອນນີ້ນະ ເປັນດາວໂຫຼດນະ ຈະວ່າດາວໂຫຼດ ທ່ານສາມາດໄປຄລິກທີ່ດາວໂຫຼດຕົວນີ້ໄດ້ເລີຍ. ຄລິກທີ່ດາວໂຫຼດແລ້ວ ມັນຈະມີຫຼາຍນະ ມັນມີຫຼາຍລຸ້ນ ໃຫ້ທ່ານມາເລືອກລຸ້ນທີ່ວ່າຖືກຕ້ອງ ທີ່ຖືກກັບ version ຂອງທ່ານ. ທ່ານສາມາດມາເລືອກໄດ້. ເນາະ ດາວໂຫຼດຕົວນີ້ ແລ້ວກໍຄລິກທີ່ດາວໂຫຼດ ດາວໂຫຼດ ແລ້ວມາທີ່ດາວໂຫຼດອີກ ດາວໂຫຼດ ຕົວນີ້ໃຫ້ຈະທຳການລົງທະບຽນ ໃຫ້ທ່ານມາລົງທະບຽນທີ່ບ່ອນນີ້ໄດ້ເລີຍ ປ້ອນຊື່ ແລະ ອີເມວຂອງທ່ານ ແລ້ວກໍຄລິກທີ່ Register ຮອດຕົວນີ້ ໃຫ້ທ່ານຄລິກທີ່ Non Commercial Use Free ຕົວນີ້ຈະເປັນຕົວທີ່ວ່າເສຍເງິນ ໃຫ້ທ່ານມາທີ່ Non Commercial ຕົວນີ້ ຄລິກເຂົ້າຕົວນີ້. ຫຼັງຈາກຄລິກເຂົ້າແລ້ວ ມັນຈະມາຮອດໜ້າຕ່າງນີ້ ໃຫ້ທ່ານຄລິກ Option 1 ນີ້ເນາະ Download Click here to download from ນີ້ ມັນຈະທຳການດາວໂຫຼດໃຫ້ທ່ານໄດ້ເລີຍ. ສົມມຸດດາວໂຫຼດ ມັນຈະທຳການດາວໂຫຼດສຳເລັດ ໃຫ້ທ່ານ ຫຼັງຈາກດາວໂຫຼດສຳເລັດແລ້ວ ທ່ານໄປທຳການໄປຕິດຕັ້ງ driver ນັ້ນໄດ້ເລີຍເນາະ. ຖ້າທ່ານຕ້ອງການກັບໄປໜ້າທີ່ສະແກນ ທ່ານກໍ Back to Scan Result ນີ້ ມັນຈະມີເນາະ. ເຈົ້າ ຂໍຂອບໃຈຫຼາຍໆເນາະ. ທ່ານສາມາດໄປນຳໃຊ້ຢູ່ໃນການແກ້ໄຂບັນຫາຂອງທ່ານໄດ້ເນາະ. ຂໍຂອບໃຈຫຼາຍໆ.